ບາຍດີທຸກຄົນ, ດຽວຄລິບນີ້ຂ້ອຍຈະມາອະທິບາຍໜ້າກະດານເທຣດສຳລັບມືໃໝ່ທີ່ສະໝັກເຂົ້າມາແລ້ວເນາະ ແລ້ວບໍ່ຮູ້ວ່າຈະຊື້ຈະຂາຍແບບໃດ. ດຽວເຮົາມາເບິ່ງ ອະທິບາຍ ສຶກສາໄປນຳກັນ. ກໍຄືທຸກຄົນ ດຽວຊິເລີ່ມໂຕນີ້ເລີຍ, ໂຕທີ່ມັນເປັນແທ່ງໆທຽນຂຽວແບບນີ້ຫັ້ນນະ ເຮົາກໍຈະເອີ້ນວ່າທຽນໃຫ້ແຮງຊື້. ແລ້ວໂຕແທ່ງສີແດງແບບນີ້ ເຮົາກໍຈະເອີ້ນວ່າທຽນໃຫ້ແຮງຂາຍນັ້ນເອງ, ໂຕທີ່ມັນເປັນແທ່ງທຽນແດງ ແທ່ງທຽນຂຽວແບບນີ້. ແລ້ວໂຕຕໍ່ມາກໍຄືໂຕເສັ້ນທີ່ເປັນສີແດງນີ້ເດ້ ເຮົາກໍຈະເອີ້ນວ່າເສັ້ນ SMA 5 ແລ້ວສ່ວນເສັ້ນສີຟ້າໂຕນີ້ເນາະ ເຮົາກໍຈະເອີ້ນວ່າເສັ້ນ SMA 10 ນັ້ນເອງ. ແລ້ວໂຕຕໍ່ມາກໍຄືຈະເປັນໃນສ່ວນຂອງບັນຊີທຸກຄົນ, ກໍຄືຈະເປັນບັນຊີຈິງ ຫຼືວ່າບັນຊີເດໂມ. ຄັນວ່າເຮົາຈະເທຣດເດໂມກໍຄລິກໂຕນີ້, ຄັນວ່າຈະເທຣດບັນຊີຈິງເຮົາກໍຄລິກໂຕນີ້ເລີຍ. ສຳລັບມືໃໝ່ເນາະ ທີ່ສະໝັກເຂົ້າມາແລ້ວ ກໍແນະນຳໃຫ້ເທຣດບັນຊີເດໂມທຸກຄົນ ໃຫ້ສຶກສາຮຽນຮູ້. ມັນກໍຈະມີຫຼຽນໃຫ້ເຮົາເທຣດເນາະ, ເຊັ່ນວ່າ ກໍລະນີທີ່ມັນບໍ່ມີ ເຮົາກໍຄລິກໂຕນີ້ທຸກຄົນ, ມັນກໍຈະມີ 1000 ຫຼຽນເນາະ ໃຫ້ເຮົາເທຣດ. ໝົດເຮົາກໍສາມາດກົດເອົາໄດ້ຕະຫຼອດເວລາເລີຍ. ໃຫ້ທຸກຄົນຄລິກໂຕນີ້ ແລ້ວກໍສາມາດໄປເທຣດ ເຮັດທຸລະກຳ ຮຽນຮູ້ເທຣດບັນຊີເດໂມໄດ້ເລີຍ. ແລ້ວໂຕຕໍ່ມາກໍຄືຈະເປັນໃນສ່ວນຂອງການຕັ້ງຄ່າເນາະ, ຕັ້ງຄ່າເຮົາກໍສາມາດຄລິກເຂົ້າໄປ ມັນກໍຈະມີໃຫ້ເຮົາປ່ຽນເປັນພາສາບໍ່, ມັນກໍມີຫຼາຍພາສາ, ເຮົາມັກພາສາໃດ ຄລິກໃສ່ພາສານັ້ນໄດ້ເລີຍທຸກຄົນ. ສຳລັບຂ້ອຍຈະໃສ່ເປັນພາສາລາວນີ້ເລີຍ. ປ່ຽນພາສາແລ້ວມັນກໍຈະມີໃຫ້ເຮົາສາມາດປິດເປີດສຽງໄດ້ເນາະ ເວລາທີ່ເຮົາເທຣດ ເຮັດທຸລະກຳຫັ້ນນະ, ເຮົາສາມາດຄລິກເບິ່ງນີ້ໄດ້ເລີຍ. ໂຕຕໍ່ມາກໍຄືຈະເປັນສະແດງຍອດເງິນເນາະ, ຄັນວ່າທຸກຄົນບໍ່ຢາກໃຫ້ມັນເຫັນຍອດເງິນ ສາມາດປິດເປີດໄດ້ເລີຍ. ແລ້ວໂຕຕໍ່ມາກໍຄືຈະເປັນກະດິ່ງການແຈ້ງເຕືອນ ເວລາທີ່ເຮົາຝາກ ເຮົາຖອນ ຫຼືວ່າສ້າງ 2FA ອີ່ຫຍັງຕ່າງໆ ເຮົາກໍສາມາດມາເບິ່ງຢູ່ກະດິ່ງນີ້ໄດ້ເລີຍ, ມັນກໍຈະແຈ້ງເຕືອນມາໃຫ້ເຮົາ. ໂຕນີ້ທຸກຄົນກໍຄືຈະເປັນບ່ອນທີ່ເຮົາປັບເງິນເນາະ, ປັບເງິນເວລາທີ່ເຮົາຈະເທຣດຫັ້ນແຫຼະ, ເຮົາສາມາດຄລິກປັບໄດ້ເລີຍວ່າເຮົາຈະໄປເທົ່າໃດ. ກໍຄືປົກກະຕິເວັບມັນຈະປັບໃຫ້ເຮົາຢູ່ທີ່ 10 ຫຼຽນແບບອັດຕະໂນມັດແບບນີ້ເລີຍທຸກຄົນ. ເຊັ່ນວ່າເຮົາຈະໄປ ຫຼືວ່າເທຣດ ເຮົາກໍສາມາດປັບຢູ່ນີ້ເລີຍວ່າເຮົາຈະໄປເທົ່າໃດ ໄປຈັກຫຼຽນ. ມາ ດຽວຂ້ອຍຊິມາເທຣດໃຫ້ທຸກຄົນເບິ່ງອໍເດີຖັດໄປເດີທຸກຄົນ ວ່າເວລາມັນໄດ້ມັນເສຍມັນຈະເປັນແບບໃດ. ແລ້ວກໍໂຕນີ້ກໍຄືຈະເປັນປຸ່ມຊື້, ໂຕນີ້ກໍຄືຈະເປັນປຸ່ມຂາຍເນາະ. ເຊັ່ນວ່າເຮົາວິເຄາະວ່າມັນຈະຂຶ້ນ ຫຼືວ່າຈະອອກອໍເດີຊື້, ເຊັ່ນວ່າເຮົາຊື້ໄປ ເຊັ່ນວ່າວິນ ເຮົາກໍຈະໄດ້ກຳໄລມາທີ່ 95 ເປີເຊັນ. ເຊັ່ນວ່າເສຍເດ ຜິດທິດທາງທີ່ເຮົາວິເຄາະເດ ເສຍກໍຄືຈະເສຍ 100 ເປີເຊັນເລີຍ. ມາ ອໍເດີນີ້ທຸກຄົນ ດຽວຂ້ອຍຈະເທຣດໃຫ້ທຸກຄົນເບິ່ງວ່າມັນໄດ້ມັນເສຍມັນຈະເປັນແບບໃດ. ອໍເດີນີ້ເດີທຸກຄົນ ດຽວຂ້ອຍຊິຂາຍມາເລີຍ. ໂອເຄ ຕອນນີ້ກໍໄດ້ອອກອໍເດີຂາຍໄປແລ້ວເນາະ, ມາເບິ່ງກັນ. ດຽວເຊັ່ນວ່າຂ້ອຍຂາຍເວລານີ້ທຸກຄົນ 30 ວິນາທີນີ້ນະ, ເຊັ່ນວ່າມັນຫັງໝົດ ແລ້ວມັນລົງມາຂາຍ ຂ້ອຍກໍຈະມີກຳໄລນັ້ນເອງ. ເຊັ່ນວ່າເສຍເດ ກໍຈະເສຍ 100 ເປີເຊັນ ຈຳນວນຫຼຽນທີ່ຂ້ອຍອອກໄປເມື່ອກີ້ນັ້ນເອງ. ມາລຸ້ນກັນວ່າມັນຊິລົງໄດ້ບໍ່ ອໍເດີນີ້. ເຊັ່ນວ່າລົງບໍ່ໄດ້ກໍຄືເສຍ 100 ເປີເຊັນທຸກຄົນ. ໂອເຄ ລົງບໍ່ໄດ້ທຸກຄົນ, ກໍຄືເປັນກໍລະນີສຶກສາທີ່ເຮັດໃຫ້ທຸກຄົນເບິ່ງເນາະ, ເວລາມັນໄດ້ມັນເສຍ ມັນກໍຈະເປັນແບບນີ້. ມາ ດຽວເຮົາໄປເບິ່ງຕົວໃໝ່ເລີຍທຸກຄົນ. ສຳລັບຕົວນີ້ກໍຄືຈະເປັນຊື່ເວັບເນາະ Bittrex ກໍຄືເວັບໄຊທີ່ເຮົາກຳລັງເທຣດ, ຕົວນີ້ກໍຄືຈະເປັນ Bittrex. ຕົວຕໍ່ມາກໍຄືຈະເປັນສະກຸນເງິນເນາະ, ສະກຸນເງິນ BTC ຫຼືວ່າ USDT ກໍຄືຈະເປັນຫຼຽນ Bitcoin ຢ່າງແທ້ຈິງນັ້ນເອງທີ່ເຮົາມາເທຣດ. ສຳລັບຕົວທີ່ເຮົາເທຣດກໍຄືຈະເປັນເທຣດລາຄາຂອງ BTC ຫຼືວ່າລາຄາຂອງ Bitcoin ນັ້ນເອງທຸກຄົນເນາະ. ເຮົາສາມາດ ນີ້ ລາຄາຂອງມັນ ຄືຈະເປັນຕົວນີ້ເລີຍ. ຕົວຕໍ່ມາກໍຄືຈະເປັນ ຊື້ສະມາຊິກ VIP ຫຼືວ່າຊື້ແລ້ວມັນສາມາດເພີ່ມລາຍໄດ້ອີກໜຶ່ງຊ່ອງທາງຈາກການເທຣດໃຫ້ເຮົາທຸກຄົນ ເພາະວ່າເຮົາຊື້ເຮົາກໍຈະມີລິງເປັນຂອງຕົວເອງ ເພື່ອວ່າພັດທະນາທີມບໍ ເຮົາກໍສາມາດພັດທະນາທີມ ເຮົາກໍສາມາດສ້າງລາຍໄດ້ໃຫ້ຕົວເອງໄດ້. ເຊັ່ນວ່າເຮົາບໍ່ຢາກພັດທະນາທີມ ເຮົາກໍສາມາດສະໝັກຜ່ານລິງຂອງເຮົາເນາະ ຄັນວ່າເຮົາຊື້ VIP ເວລາທີ່ເຮົາເທຣດ ເຮັດທຸລະກຳຊື້ຂາຍ ບໍ່ວ່າຈະໄດ້ຫຼືເສຍ ເຮົາກໍຈະມີລາຍໄດ້ເຂົ້າມາບັນຊີ VIP ຂອງເຮົານັ້ນເອງ. ໂຕຕໍ່ມາທຸກຄົນ ກໍຄືຈະເປັນໃນສ່ວນຂອງຊື່ຫຼິ້ນຂໍ້ມູນໂປຣໄຟລ໌ຂອງເຮົາ ເຮົາສາມາດຄລິກເຂົ້າໄປເບິ່ງອີເມວ ຫຼືວ່າຊື່ຫຼິ້ນຂອງເຮົາເນາະ ຊື່ຫຼິ້ນທີ່ເຮົາສະໝັກກໍຄືຈະເປັນຊື່ໂປຣໄຟລ໌ ເວລາທີ່ເຮົາຝາກເຮົາຖອນ ເຮົາກໍຈະໃສ່ໃນສ່ວນຂອງຊື່ຫຼິ້ນໂຕນີ້ເລີຍ. ໂຕຕໍ່ມາກໍຄືຈະເປັນກະເປົາເງິນ ເຮົາສາມາດຄລິກເຂົ້າໄປເບິ່ງວ່າໃນກະເປົາຂອງເຮົາມັນມີຫຼຽນຢູ່ເທົ່າໃດ ເຮົາສາມາດຄລິກເຂົ້າໄປເບິ່ງລາຍລະອຽດຕ່າງໆຂອງຫຼຽນເຮົາໄດ້. ແລ້ວກໍໂຕຕໍ່ມາກໍຄືຈະເປັນແຜນຄອບຄຸມເນາະ ແຜນຄອບຄຸມກໍຄືແມ່ນໃຫ້ເຮົາເຂົ້າໄປເບິ່ງລາຍລະອຽດວ່າເຮົາເທຣດມື້ນີ້ກຳໄລເທົ່າໃດ ອໍເດີທີ່ເຮົາອອກໄປໄດ້ຫຼືເສຍ ເຮົາກໍສາມາດມາເບິ່ງນີ້ທຸກຄົນ ອໍເດີລ່າສຸດທີ່ຂ້ອຍເທຣດໃຫ້ທຸກຄົນເບິ່ງເມື່ອກີ້ ກໍຄືຈະເປັນອໍເດີນີ້ເລີຍ 8 ຫຼຽນເນາະ ຖືວ່າລົບໄປ. ເຊັ່ນວ່າວິນມັນກໍຈະຂຶ້ນແບບນີ້ ຂຽວແບບນີ້ ມັນກໍຈະບວກທັງກຳໄລ ແລ້ວກໍຕົ້ນທຶນແບບນີ້ທຸກຄົນ ບວກແຕ່ກຳໄລເນາະ ເຊັ່ນວ່າເຮົາວິນ ນີ້ ໂຕນີ້ກໍມູນຄ່າທີ່ເຮົາອອກໄປຈະແມ່ນແບບນີ້ ແຕ່ຫຼຽນທີ່ເຮົາອອກໄປ. ແລ້ວກໍເຮົາສາມາດເບິ່ງລາຍລະອຽດ ກໍຄືອັດຕາຊະນະ ວ່າຊະນະເທົ່າໃດ ການຊື້ຂາຍທັງໝົດເທົ່າໃດ. ໂຕນີ້ກໍຄືກຳໄລມື້ນີ້ທີ່ຂ້ອຍເທຣດໄດ້ ກໍຄືຈະເປັນ 20 ດອນລາ 20 ດອນ. ໂຕນີ້ກໍລາຍໄດ້ລວມຂອງມັນ ປະມານນີ້ທຸກຄົນ ສຳລັບໜ້ານີ້. ໂຕຕໍ່ໄປກໍຄືຈະເປັນໂຕນີ້ ຕົວຊີ້ວັດທຸກຄົນ ຕົວຊີ້ວັດຄ້າຍໆໂມງ ກໍຄືຊີ້ວັດແບບໃດ ກໍຄືມັນສາມາດວິເຄາະໃຫ້ເຮົາທຸກຄົນວ່າ ເຮົາສາມາດສັງເກດຈຸດນີ້ທຸກຄົນວ່າແນວໂນ້ມຂອງຕະຫຼາດມັນຈະໄປໃນຮູບແບບໃດ ຈະຂຶ້ນຫຼືຈະລົງ ເຮົາສາມາດເບິ່ງໂຕນີ້ຊ່ວຍໃນການວິເຄາະໄດ້. ແລ້ວໂຕຕໍ່ມາກໍຄືຈະເປັນໃນສ່ວນຂອງລັດລີເສົາ ຫຼືວ່າມິດສີນັ້ນເອງທຸກຄົນ. ມິດສີກໍຄືຈະເປັນໃນສ່ວນຂອງໂຕສີແດງ ຫຼືວ່າຂຽວນີ້ເອງ. ເຮົາສາມາດເບິ່ງຕະຫຼາດຍ້ອນຫຼັງໄດ້ວ່າທີ່ຜ່ານມາມັນເຄີຍອອກອໍເດີຊື້ ຫຼືວ່າຂາຍ ເຮົາສາມາດເບິ່ງຍ້ອນຫຼັງແບບນີ້ໄດ້ເລີຍທຸກຄົນ. ເບິ່ງຍ້ອນຫຼັງໄດ້ແລ້ວ ເຮົາກໍສາມາດມາວິເຄາະທາງໜ້າ ເຮົາສາມາດເບິ່ງຈາກຍ້ອນຫຼັງແລ້ວມາວິເຄາະວ່າມັນຈະຂຶ້ນ ຫຼືວ່າຈະລົງ ເຮົາສາມາດໃຊ້ມິດສີນີ້ວິເຄາະ ຊ່ວຍເຮົາອອກອໍເດີໄດ້ທຸກຄົນ. ສຳລັບຄລິບນີ້ກໍຈະປະມານນີ້ທຸກຄົນ ສຳລັບຄລິບອະທິບາຍໜ້າກະດານເທຣດ. ດຽວຄລິບໜ້າ ດຽວເຮົາມາຮຽນຮູ້ຕົວໃໝ່ນຳກັນ.